ເອົາ ສະບາຍດີພໍ່ແມ່ພີ່ນ້ອງ, ຄລິບນີ້ ວິດີໂອນີ້ ຈະພາພີ່ພານ້ອງມາເບິ່ງບັນຍາກາດເນາະ, ຕຽມອາຫານໃນຊ່ວງວັນພັກ ວັນອາທິດເນາະ, ໄປເບິ່ງນຳກັນເບິ່ງ. ອ້າວ ນີ້ເຮັດອາຫານ ເຮັດເມນູຫຍັງນີ້? ພັນປາ ພັນປາ ພັນປານິນບ້ານເຮົາ ພັນປານິນບ້ານເຮົານີ້ແຫຼະ ພັນປານິນບ້ານເຮົາບໍ່? ຂັ້ນບັກນາວ ແລ້ວກະ ໂຕນີ້ເຮັດຈັ່ງໃດກ່ອນນີ້ ຄືວ່າລຽບຮ້ອຍບໍ່ໄດ້? ເອົາ ທຳອິດເຮົາກະເອົາປາມາຊອຍ ບໍ່ໄດ້ຖ່າຍໃຫ້ເບິ່ງເນາະ. ໂອ້ ມາບໍ່ທັນເນາະ. ຊອຍ ຊອຍແລ້ວກະຂັ້ນນ້ຳບັກນາວບ້ານເຮົານີ້ແຫຼະ ນີ້ບັກນາວ. ໂອ້ ບັກນາວໃສ່ຫຼາຍບໍ່? ຄືວ່າເນື້ອມັນແດງງາມດີເນາະ ຂາວງາມດີວ່າ. ປະມານປາຖົງໜຶ່ງ ບັກນາວກະປະມານຈັກສາມໜ່ວຍກະໄດ້ ສອງໜ່ວຍ ສອງສາມໜ່ວຍເນາະ. ແລ້ວກະຕໍ່ໄປແມ່ນເຮົາເຮັດແຈ່ວສົ້ມ ແຈ່ວສົ້ມເນາະ. ໂອ້ ແລ້ວກະພັນກັບເຂົ້າປຸ້ນ ກະຊິມີຂີງ ມີບັກແຕງ. ໂອ້ ຄັນບ້ານເຮົາມັນກະຊິມີຜັກຫຼາຍຊະນິດ ແຕ່ວ່າຢູ່ນີ້ເຮົາກະໃສ່ຕາມມີເນາະ ໃສ່ຕາມມີເນາະ ໃສ່ຕາມມີ ຕາມອັນນີ້ເນາະ. ແຊບຄືກັນ ໂຕ ນີ້ຖືວ່າລຽບຮ້ອຍເນາະ. ແລ້ວໆ ໂຕນັ້ນ. ເປັນຕາແຊບເບິ່ງ ລອງຊີມໄດ້ບໍ່ນີ້? ແຊບ ກິນໄດ້ບໍ່? ກິນໄດ້ໂລດ. ເບິ່ງ ລອງເບິ່ງ ແຊບຢູ່. ແຊບ ແຊບ ພໍ່ແມ່ພີ່ນ້ອງ. ແຊບ. ຖືວ່າປານີ້ລຽບຮ້ອຍແລ້ວ ໄປເບິ່ງແຈ່ວນຳເພິ່ນເນາະ. ຕໍ່ໄປກະແມ່ນຂັ້ນຕອນແຈ່ວເນາະ. ນີ້ແມ່ນຫຍັງນີ້? ບໍ່ແມ່ນອີ່ຫຍັງ ຂີງບໍ່? ຂີງບ້ານເຂົາ ມັນຊິຫົວໃຫຍ່ ຫົວໃຫຍ່ອີ່ຫຼີ. ຫົວໃຫຍ່ງາມ ໃຫຍ່ກວ່າບ້ານເຮົາເນາະ. ຫົວໃຫຍ່ ເນື້ອຫຼາຍ ແລ້ວກະ ມີຫຼາຍຄົນຖາມມາວ່າ ອັນຢູ່ພີ້ຢູ່ເມການີ້ມີຂີງມີຫຍັງໃສ່ກິນຢູ່ບໍ່? ໂອ້ ມີແຫຼະ. ມີເນາະ ຖືວ່າ ມີຄົບເບິດ ຄ້າຍໆຄືບ້ານເຮົາແຫຼະ. ຫອມດອກຫອມດາບຫຍັງກະມີເບິດ. ໄປນຳຕະຫຼາດເອເຊຍຫຍັງນີ້ກະແຮ່ງມີອາຫານແບບເອເຊຍເຮົາ. ເຮັດແຈ່ວສົ້ມບໍ່? ແຈ່ວສົ້ມບໍ່ ຫຼືວ່າແຈ່ວ ແຈ່ວສົ້ມ ແຕ່ວ່າເຮົາຊິມີສ່ວນປະສົມແບບມີໃສ່ຂີງນຳນະ. ໂອ້ ໃສ່ຂີງນຳ ມີຂີງເນາະ ແລ້ວກະອີ່ຫຍັງ? ກະທຽມ ກະທຽມ ຜັກຫອມ ຫອມ ຫອມປ້ອມບ້ານເຮົາຫັ້ນແຫຼະ. ນີ້ ອ້າວ ນີ້ກຳລັງຮອດຂັ້ນຕອນເຮັດແຈ່ວເນາະ. ນີ້ແມ່ນເມນູວັນອາທິດ ເມນູວັນຢຸດ ກັບແກ້ມ ກັບແກ້ມ ເຮັດກັບແກ້ມ. ຕອນເຊົ້າແມ່ລາວກະເຮັດເຂົ້າປຸ້ນນະ ແຕ່ວ່າບໍ່ໄດ້ມາຖ່າຍໃຫ້ເບິ່ງເນາະ. ນີ້ແມ່ນໃຫ້ເບິ່ງບັນຍາກາດໂດຍລວມນີ້ ຢູ່ບ່ອນຄົວນີ້. ນີ້ແມ່ນເຂົ້າຈີ່ໄວ້ກິນຍາມໄປເຮັດວຽກ. ນີ້ບັນຍາກາດໃນຫ້ອງ. ໂອ້ ຕໍ່ໄປຍັງເຫຼືອແຕ່ຂັ້ນຕອນປອກກະທຽມເນາະ. ເອົາ ມາຮອດຂັ້ນຕອນການແບບວ່າລ້າງຜັກ ແລ້ວກະຊິເຮັດແຈ່ວ ແລ້ວກະໃນຫັ້ນກະມີນີ້ເນາະ ພໍ່ແມ່ພີ່ນ້ອງ ມີຂີງເນາະ ແລ້ວກະບັກແຕງ. ບັກແຕງນີ້ເພິ່ນວ່າເອົາມາຊອຍເຮັດເປັນຕອນນ້ອຍໆ ກິນກັບແກ້ມກັບ ນີ້ກະຜັກຍັງບໍ່ທັນໄດ້ລ້າງເນາະ ຍັງບໍ່ທັນໄດ້ລ້າງ. ນີ້ຄ້າຍໆ ເອີ້ນ ບໍ່ຮູ້ວ່າເຂົາເອີ້ນຜັກຫຍັງເນາະ ເວລາເຮົາຊິພັນຊິຫຍັງຫັ້ນນະ. ຕາມປະສົບການລ້າງຜັກມື້ນີ້ ເຄີຍເຮັດຮ້ານອາຫານບໍ່ນີ້ ຫຼືວ່າຈັ່ງໃດ? ຮະ ເຄີຍໄດ້ເຮັດມາກ່ອນບໍ່? ເຄີຍເຫັນແຕ່ເຂົາເຮັດ ເຄີຍເຫັນແຕ່ເຂົາເຮັດ. ເບິ່ງ ເຈົ້າໄປເບິ່ງໃນຢູທູບບໍ່ ຫຼືວ່າ? ເບິ່ງໃນຢູທູບ ໃນເຟສ ໃນຫຍັງນີ້ແຫຼະ. ບໍ່? ເພາະວ່າເຫັນຖືກຫຼັກອະນາໄມນະ ໃສ່ຖົງມື ໃສ່ຖົງມືຖົງຫຍັງ ແບບວ່າຖືກຕ້ອງນະ. ໂອ້ ນີ້ເດີ ພໍ່ແມ່ພີ່ນ້ອງ ເບິ່ງນຳກັນ. ເອົາ ເບິ່ງຄລິບນີ້ ວິດີໂອນີ້ ກະຢ່າລືມກົດຕິດຕາມ ກົດກະດິ່ງ ແລ້ວກະກົດໄລກົດແຊໃຫ້ນຳແດ່ເດີ ພໍ່ແມ່ພີ່ນ້ອງເນາະ. ລູກບ້ານນາເຮົາ ຊີວິດຄົນລາວທີ່ວ່າໃຊ້ຊີວິດຢູ່ໃນປະເທດສະຫະລັດອາເມລິກາເນາະ. ຕອນນີ້ກຳລັງກຽມເມນູອາຫານວັນອາທິດເນາະ ບໍ່ໄດ້ໄປວຽກ. ເມນູວັນພັກເນາະ ກິນພັນປາ ແລ້ວແກ້ມກັນເລັກໆນ້ອຍໆເນາະ. ຖ້າເບິ່ງນຳກັນວ່າເປັນແບບໃດ. ເອົາ ຕໍ່ໄປຊິລອງຊອຍເດີບໍ່ ຄີງ ຊອຍຄືເກົ່າບໍ່? ເອີ ຊອຍຄືເກົ່າ. ເອົາ ຊິລອງຊອຍຄີງເດີພໍ່ແມ່ພີ່ນ້ອງ. ເອົາ ຕໍ່ໄປຊິຊອຍໝາກແຕງເນາະ ເປັນຂອງແກ້ມ. ຊິໃສ່ໃສລະບາດນີ້? ໃສ່ຈານຕິຊະ. ຈານຕົວໃຫຍ່. ຊອຍ ນີ້ແມ່ນໝາກແຕງ ຊອຍເຮັດແບບວ່າເຮົາໃສ່ໃນພັນຫັ້ນນະ ບໍ່ໃຫ້ມັນຕອນໃຫຍ່ເດ້ພໍ່ແມ່ພີ່ນ້ອງ. ຄັນຕອນໃຫຍ່ມັນກໍຊິໄປອີກແບບໜຶ່ງ ຕ້ອງນ້ອຍໆ ບາງໆ. ໂອ້ ໜ້ອຍຫຼາຍກໍບໍ່ຄັກເນາະ. ແບບ ພໍດີເນາະ. ຜ່າເຄິ່ງແລ້ວກໍຊອຍໂລດ. ມັນໄດ້ສອງ ຜ່າເຄິ່ງແລ້ວກໍຊອຍ ມັນໄດ້ອັນນີ້ເລີຍ. ເມນູວັນພັກ ວັນອາທິດ ບໍ່ໄດ້ໄປວຽກ ພໍ່ແມ່ພີ່ນ້ອງ ແບບກິນພັນ ພັນປາ ພັນນ້ຳໝາກນາວ. ແຕງຄັນໜ່ວຍໃຫຍ່ກໍບໍ່ຄັກປານໃດ ຕ້ອງໜ່ວຍນ້ອຍໆ ສ່ຳນີ້ພໍດີ ເພາະວ່າມັນ ເວລາເຮົາພັນມັນຊິງ່າຍ ຄັນໜ່ວຍໃຫຍ່ມັນຊິໄປອີກລົດຊາດໜຶ່ງ ພີ່ນ້ອງ. ໂອ້ ຫຼາຍເດ້ ເອົາເບິດເລີຍເນາະ. ເບິດ. ບໍ່ຫຼາຍ. ເອົາ ມາຮອດຕອນປອກກະທຽມແລ້ວ ພໍ່ແມ່ພີ່ນ້ອງ ຊິໄດ້ເຮັດແຈ່ວແລ້ວບັດນີ້. ໃຊ້ເວລາພໍສົມຄວນເນາະ ໃນການເຮັດ ປອກກະທຽມ ຊິກິນກັບ ແລ້ວກະເຮັດແຈ່ວ. ແຈ່ວນີ້ເພິ່ນຂໍເປັນແຈ່ວສົມວ່າຊັ້ນ. ນີ້ເດ້ ແຕງກັບຂີງຮຽບຮ້ອຍແລ້ວ ແຕງກັບຂີງຮຽບຮ້ອຍແລ້ວ. ຕໍ່ໄປຍັງແຕ່ແຈ່ວບັດນີ້ ຖ້າລຸ້ນນຳກັນເນາະ. ໂອ້ ເຮັດແຈ່ວບໍ່ນີ້? ແຈ່ວ ເຮັດແຈ່ວ. ໃສ່ຫຍັງແດ່ນີ້? ມີຂີງ ມີກະທຽມ ພິກ ປາແດກ ແປ້ງນົວເຮົານີ້ແຫຼະ. ຂີງ ກະທຽມ ໝາກພິກ ປາແດກ ແປ້ງນົວເນາະ. ຄົບສູດເນາະ. ໃສ່ນ້ຳຕານຈັກໜ່ອຍ ແລ້ວກະໝາກນາວ ຫອມປ້ອມ. ໂຕນີ້ແລ້ວເນາະ? ແລ້ວແລ້ວ. ໂອ້ ໂອເຄ ເອົາ ຄັກໆ ພ້ອມເສີບແລ້ວ. ເສີບກ່ອນ ເສີບກ່ອນ. ເອົາ ສ່ຳຫັ້ນເດີ ພໍ່ແມ່ພີ່ນ້ອງເດີ.